ສະບາຍດີຕອນເຊົ້າເນາະ ກັບບັນຍາກາດບ້ານເຮົາ. ນີ້ແມ່ນສວນ ສວນອະເນກປະສົງວ່າຊັ້ນຊະ ສວນປະສົມກໍວ່າໄດ້ ຈັກອີ່ຫຍັງແດ່ ຫຼາຍອັນຫຼາຍແນວ. ມື້ນີ້ມາຂຸດຂຸມກາເຟເນາະ ຄັນຊິວ່າປູກແຕ່ກາເຟກໍບໍ່ແມ່ນກາເຟ ມີໝາກພິກ ໝາກຖົ່ວ ໝາກເຂືອ ໝາກແຕງ ແລ້ວກໍກະໂພດ ຖົ່ວດິນ ທາງນັ້ນຈະເປັນຖົ່ວດິນ. ມື້ພັກວຽກ ມື້ນີ້ກໍມາເຮັດວຽກຕໍ່ ມາສວນ ປູກສູ່ອັນສູ່ແນວດອກຢູ່ນີ້ເນາະ ເພາະວ່າມັນພື້ນທີ່ບໍ່ກວ້າງນະ ເຮົາມີແນວຢາກປູກອີ່ສັງຫຼາຍແນວ ເປັນສວນຄົວກໍວ່າໄດ້ ມີເກືອບຄົບວ່າຊັ້ນຊະໃນນີ້. ເພາະວ່າພໍໄດ້ຢູ່ໄດ້ກິນ ບໍ່ໄດ້ສີດຢາເດ້ສວນໂຕນີ້ ບໍ່ໄດ້ສີດຢາ ເພາະວ່າແມ່ເຖົ້າລາວຢູ່ຖຽງນານະ ລາວຢູ່ນາ ລາວປະຈຳຢູ່ນີ້ຕະຫຼອດ ເຮົາກໍເລີຍບໍ່ສີດຢາ ມີແຕ່ເສຍຫຍ້າເອົາ. ມື້ນີ້ແມ່ນນ້ອງເມຍກັບນ້ອງໃພ້ມາເສຍຫຍ້າຊ່ອຍ ເຂົ້າແຫ້ງກັນເນາະ. ຖົ່ວດິນນີ້ອີກ 2 ເດືອນແມ່ນຄືຊິໄດ້ກິນຢູ່ດອກ ມັນພວມເປັນດອກ. ຮອດຕອນແລງ ເມື່ອຍ ເມື່ອຍນຳຂຸດຂຸມກາເຟເນາະ. ນີ້ ຊິໄປເກືອປາຢູ່ໜອງ ດຽວຊິໃຫ້ເບິ່ງໜອງ. ນີ້ເປັນນາແມ່ເຖົ້າເນາະ. ພຸ້ນແຫຼະໜອງ ບ່ອນຊິໄປເກືອປາ. ໂອ້ ປານິນໂຕໃຫຍ່ເດີ ມັນເຂົ້າຝັ່ງ. ແຕ່ວ່າປານິນບາງທີມັນກະຢ້ານເນາະ ມັນບໍ່ກ້າປານໃດ. ອັນເຫັນຄົນນີ້ນີ້ ເຫັນບໍ່ ມັນລອຍ ບໍ່ໄດ້ຊູມນີ້ ຖ້າເບິ່ງເດີ. ເປັນຕາມ່ວນໄດ໋ ຜູ້ໃດມີດິນເນາະ ມີດິນມີນ້ຳເຂົ້າສະດວກສະບາຍຫັ້ນນະ ມີໜອງ ຂຸດໜອງເດີ ເຈາະໜອງ ຫຼືວ່າຂຸດໃຫ້ເຂົາຈົກໃຫ້ເດີ. ອັນນີ້ມັນຊິລ້ຽງຄອບຄົວເຮົາໄດ້ໄດ໋ ປະຢັດເງິນ ປະຢັດຕົ້ນທຶນເຮົາ ດີກວ່າໄປຊື້ກິນນຳເຂົາຫັ້ນນະ. ຊື້ກິນນຳເຂົາມັນກະໄດ້ຢູ່ ມັນແພງບາງທີ. ຄືເຮົາໄປຊື້ຢູ່ທ່າແຕງ ຢູ່ຕະຫຼາດອີ່ສັງ ຄ່າໄປເຮົາແດ່ ຄ່າໄປຄ່າມາເຮົາກະເບິດຫຼາຍເນາະ. ນີ້ເຮົາມີໜອງຈັ່ງຊີ້ຫັ້ນນະ ຍາມບໍ່ມີແນວກິນ ຖ້າວ່າຄອບຄົວເຮົາມີ 10 ປາຍຄົນນີ້ນະ ເຮົາເອົາປານິນໂຕໃຫຍ່ໂຕໜຶ່ງເມືອປົ່ນ ມັນກະໄດ້ກິນຫຼາຍຄົນຫັ້ນນະ. ຖ້າເຮົາຊິກ້ອຍຊິລາບ ເຮົາກະເອົາສອງໂຕ ມັນກະກຸ້ມ. ອັນນີ້ຄືຂໍ້ດີເນາະ ຜູ້ໃດມີນາ ຫຼືວ່າມີສວນແຄມນ້ຳ ແຄມຫ້ວຍນີ້ ແນະນຳໃຫ້ເຮັດໜອງເດີ. ມັນມາກິນຍາມແລງມ່ວນອີ່ຫຼີ. ມັນບໍ່ກ້າປານໃດ ເພາະວ່າມັນເຫັນຂ້ອຍຢູ່ນີ້. ດຽວຊິໃຫ້ເບິ່ງທາງເທິງ ມັນຈະເຫັນແຈ້ງກວ່າກັນ. ພຸ້ນ ປານິນ ປາປາກ ປາໄນ ປົນກັນເລີຍ. ລ້ຽງເນາະ ງາມເດີ ນ້ຳໃສດີ. ປາມັນກິນຫົວອາຫານມັນມ່ວນ. ຢ້ານແຕ່ແນວດຽວຫັ້ນແຫຼະ ຄືຢ້ານວ່າຝົນມັນຕົກແຮງ ນ້ຳຖ້ວມຫັ້ນນະ. ປານິນນີ້ໂຕໃຫຍ່ແຫຼະ ກຳລັງເດືອນໜຶ່ງເດືອນປາຍ ໂຕໃຫຍ່ອີ່ຫຼີ. ແຕ່ວ່າບໍ່ທັນໃຫ້ຜູ້ໃດກິນງ່າຍເນາະ. ເວົ້າກັບແມ່ເຖົ້າວ່າ ໃຫ້ມັນຮອດເດືອນ 12 ກ່ອນເດີ ຄັນຊິກິນຫັ້ນນະ ໃຫ້ມັນໂຕໃຫຍ່ໆອວບໆ ໃຫ້ໂຕໃຫຍ່ໆອວບໆ ຈັ່ງຄ່ອຍກິນ. ມີນາ ຫຼືວ່າມີສວນທີ່ວ່າຕິດນ້ຳແຄມນ້ຳຫັ້ນນະ ຈົກໜອງເຮັດໜອງເນາະ ພໍໄດ້ລ້ຽງປາ. ມັນໃຫຍ່ໄວ ມັນໂຕອວບອຸດົມສົມບູນຫັ້ນນະ. ເຮົາລ້ຽງຕາມທຳມະຊາດມັນກໍໄດ້ຢູ່ ແຕ່ວ່າມັນນານໃຫຍ່. ເພາະວ່າຫົວອາຫານມັນສຳຄັນ ບ່ອນທີ່ວ່າມັນບຳລຸງຫັ້ນນະ ເປັນອາຫານເສີມ ອາຫານບຳລຸງປາໃຫ້ມັນໂຕໃຫຍ່ໄວ ໂຕອວບ ແລ້ວກະໃຫ້ມັນແຂງແຮງ. ແຕ່ວ່າຖ້າເຮົາເກືອແຕ່ຫົວອາຫານຢ່າງດຽວຫັ້ນນະ ປາບາງທີມັນບໍ່ໄດ້ລົດຊາດທີ່ວ່າມັນເປັນທຳມະຊາດ ມັນກະບໍ່ຢາກແຊບປານໃດຫັ້ນນະ. ແລ້ວກະບາງທີເຮົາບໍ່ກ້າກິນດິບ ເຮົາລ້ຽງທີ່ວ່າໃສ່ຫົວອາຫານຫຼາຍເກີນໄປ. ໂອເຄເນາະ ວິດີໂອນີ້ຂໍຈົບພຽງເທົ່ານີ້. ຂອບໃຈຜູ້ທີ່ເຂົ້າມາເບິ່ງມາຊົມວິດີໂອນີ້ ຂໍຂອບໃຈ.